ສະບາຍດີທຸກຄົນ, ມື້ນີ້ມີແນວແປກໆມາຝາກພີ່ນ້ອງ. ບໍ່ຮູ້ວ່າຜູ້ໃດເຄີຍກິນແດ່ບໍ່ ໝາກອັນ ເຂົາເອີ້ນວ່າໝາກຖົ່ວຣັດເຊຍ ໝາກໃຫຍ່ໆ ຄືຄ້າຍໆໝາກຂາມນີ້ແຫຼະພີ່ນ້ອງເອີຍ. ຫຼັງຈາກທີ່ເຮັດຄລິບເຄືອໝາກຕຸ່ມແຍລົງມື້ນັ້ນ ກໍມີຄົນມາບອກວ່າ ຕັດຖິ້ມໂລດເດີ ຂອງເຈົ້າຫັ້ນມັນບໍ່ແມ່ນເຄືອໝາກຖົ່ວ ເຂົາເປັນເຄືອໝາກຕຸ່ມແຍ. ແລ້ວເຂົາກໍຝາກໂຕນີ້ມາໃຫ້ຊີມ. ກ່ອນຊິຊີມກໍນຳມາຕົ້ມກ່ອນພີ່ນ້ອງ. ຕົ້ມນີ້ກໍໜ້າຊິດົນເຕີບຄັກໆ ຊຸມເຈົ້າ. ແຕ່ບໍ່ຮູ້ວ່າຈັກນາທີມັນຈຶ່ງຊິສຸກ ເພາະວ່າບໍ່ເຄີຍກິນຈັກເທື່ອ. ເປັນແບບນີ້ໜ້າຈະສຸກລະ. ແລ້ວເຮົາຊິມາເສີບຂຶ້ນ ແລ້ວກໍໄປຊີມກັນເລີຍ. ມາທຸກຄົນ ມາຊີມເບິ່ງບາດນີ້. ມາຊີມເບິ່ງ ໃນໝາກຕຸ່ມແຍເປັນເຫດພີ່ນ້ອງ. ຈົນໄດ້ຊີມ ມັນມີຄົນຝາກອັນໝາກຖົ່ວນີ້ແຫຼະມາໃຫ້ຊີມ ເຂົາເອີ້ນວ່າໝາກຖົ່ວຣັດເຊຍ. ຕົ້ນມັນໃບເຄືອອີ່ຫຍັງຄືກັນເບິດເລີຍກັບໝາກຕຸ່ມແຍ ຄືກັນ ທີ່ຕ່າງແຕ່ໝາກພີ່ນ້ອງ. ໝາກອັນນີ້ມັນຊິເປັນໝາກໃຫຍ່ ແລ້ວກໍບໍ່ມີຂົນ, ໝາກຕຸ່ມແຍມັນຊິເປັນໝາກນ້ອຍ ແຕ່ວ່າມັນຊິມີຂົນ, ໝາກແດງໆ ອັນນີ້ມັນຊິເປັນໝາກສີຂຽວໆ. ຂອບໃຈຜູ້ຝາກມາໃຫ້ຊີມເດີ. ໄດ້ກິນແລ້ວ ແຊບ. ໝາກຖົ່ວຣັດເຊຍນີ້ ກິນນຳກັນ. ຕົ້ມມາຈານໜຶ່ງ ຍັງເທົ່ານີ້ແຫຼະພີ່ນ້ອງ. ຄັ້ງແລກເບິດທີ່ບໍ່ເຄີຍກິນ ແຕ່ວ່າແຊບ. ແກະນຳກໍບໍ່ທັນ. ໃນມັນໃຫຍ່ໆເດ້ ຄ້າຍໆໃນໝາກຂາມ. ຣີວິວວ່າຊັ້ນ ຂອງຄົນບໍ່ເຄີຍກິນ. ສາເຫດອັນທີ່ຈົ່ງເຄືອອັນທີ່ເຂົາເວົ້າວ່າເຄືອໝາກຕຸ່ມແຍໄວ້ນະ ກໍຍ້ອນແບບນີ້ແຫຼະ. ຂ້ອຍກໍເຊື່ອວ່າມັນຊິເປັນໝາກຖົ່ວແບບນີ້ແຫຼະພີ່ນ້ອງ. ບັດສຸດທ້າຍແລ້ວມັນບໍ່ເປັນຄືຄິດ. ຫຼາຍໆຢູ່ສວນຫາ ຫຼາຍອີ່ຫຼີອີ່ຫຼໍ ເພາະວ່າຕົວເອງຕັ້ງໃຈຈົ່ງເດ້ ຢ້ານວ່າມັນຊິເປັນແບບນີ້. ສຸດທ້າຍເປັນໝາກຕຸ່ມແຍ ຕັດຖິ້ມ. ຕອນນີ້ເຫຼືອແຕ່ຈານພີ່ນ້ອງ ກັບທີມງານນັກບົດ. ໄວ ໄວ ໄວຂະໜາດ ກັບທີມງານ ຖ້າເບື່ອກໍເບື່ອກ່ອນໝູ່ແຫຼະ.